ນີ້ ຈະເບິ່ງຕິ ເປັນບ່ອນ ເປັນບ່ອນນະ ເຂົາຫັ້ນນີ້ ຄົນບາງເນາະ ນີ້ ໂອ້ ຈະເບິ່ງນີ້ ບໍ່ເປັນຕາດອກ ຊິໄດ້ເຂົ້າປີນີ້ນະທຸກຄົນເອີຍ ນີ້ ເຫັນບໍ່? ບໍ່ມີຮອດເຂົ້າເນາະ ເນື່ອງຈາກວ່ານ້ຳຖ້ວມຕອນນັ້ນນະເດ້ທຸກຄົນເອີຍ. ສະບາຍດີ ສະຫວັດດີຄັບທ່ານຜູ້ຊົມທັງຝັ່ງໄທ ແລະ ຝັ່ງລາວ. ມື້ນີ້ຂ້ອຍຊິພາທ່ານຜູ້ຊົມໄປສີດຢາຢູ່ນາເນາະ ເພາະວ່ານາຂ້ອຍມີແຕ່ຫຍ້າເນາະ. ທຸກຄົນຍັງຈື່ບໍ່ຄລິບທີ່ຂ້ອຍລົງກ່ອນໜ້ານັ້ນນະ? ຂ້ອຍວ່າມີແຕ່ຫວ່ານ ບໍ່ໄດ້ດຳປີນີ້ ຂ້ອຍວ່າ. ເບິ່ງຕິສະພາບນານະ ພຸ້ນ ຈົນບໍ່ມີເຂົ້າ. ອັນນີ້ນີ້ມີໄດ້ສ່ວນໜຶ່ງນີ້ ຫາກຫຍ້າຫຼາຍ. ນີ້ ດຽວຊິເບິ່ງຢາທີ່ຂ້ອຍສີດເນາະ ມັນເປັນຢາລຸ້ນໃດເນາະ. ນີ້ເພິ່ນກຳລັງຍ່າງຢູ່ ໂອ້ ນາຢູ່ນີ້ ນີ້ທາງກາງນີ້ ບໍ່ມີຮອດເຂົ້າເນາະ. ໂອ້ ບໍ່ເປັນຕາເວີຍ ມັນມີແຕ່ບາງບ່ອນ ບາງບ່ອນນະ ເຂົ້ານີ້ທຸກຄົນ ເຫັນບໍ່? ດຽວຊິສຳຫຼວດເບິ່ງກ່ອນ. ນີ້ ຈະເບິ່ງຕິ ເປັນບ່ອນ ເປັນບ່ອນນະ ເຂົາຫັ້ນນີ້ ຄົນບາງເນາະ ນີ້ ໂອ້ ຈະເບິ່ງນີ້ ບໍ່ເປັນຕາດອກ ຊິໄດ້ເຂົ້າປີນີ້ນະທຸກຄົນເອີຍ ນີ້ ເຫັນບໍ່? ບໍ່ມີຮອດເຂົ້າເນາະ ເນື່ອງຈາກວ່ານ້ຳຖ້ວມຕອນນັ້ນນະເດ້ທຸກຄົນເອີຍ. ເຂົ້າບໍ່ມີ ຕອນນັ້ນງາມເດ້ນີ້ ງາມ. ບັດນີ້ນ້ຳມັນຫຼາຍ ມັນຕາຍເນາະ. ນີ້ ເຫັນບໍ່? ໂອ້ຍ ມັນຊິໄດ້ກິນເຂົ້າບໍ່ປີນີ້ເນາະ? ຊິປະຊິ ໂອ້ ບໍ່ຄ່ອງແລ້ວທ່ານຜູ້ຊົມເອີຍ. ນີ້ ໂອ້ ນີ້ຢາທີ່ຂ້ອຍປະສົມເນາະ ຈະເປັນລຸ້ນນີ້ເນາະ. ໃຜເຄີຍໃຊ້ແດ່ຢາລຸ້ນນີ້ເນາະ? ນີ້ ມັນຈາກຂອງຄົນລາວບໍ່ ຫຼືວ່າຜະລິດຈາກຄົນລາວເນາະ. ນີ້ ອັນນີ້ເຫັນບໍ່? ໄປສີດຢາ ເຂົາຈະໃຫ້ແບບໃຫ້ພາໜຶ່ງເນາະ ພາເຄິ່ງຕໍ່ເຕົ້ານີ້ເນາະ ໃຫ້ປະສົມນະ. ອັນນີ້ຄືຖ້ວຍ ເຮົາຈະຕັກນ້ຳໃສ່ນີ້ເນາະ ໃຫ້ນີ້ເນາະ. ດຽວເຮົາຊິລອງກ່ອນ ລອງໄປສຳພາດເບິ່ງນາເຮົາ. ໂອ້ ບໍ່ຄ່ອງຊິໄດ້ກິນເຂົ້າດອກແນວນີ້ນະ ເນາະ. ໂອ້ໂຫ ນີ້ນະ ຜ່ານໄປເບິ່ງ ເດືອນ 6 ເດືອນ 2 ເດືອນແລ້ວ ເຂົ້ານີ້ຫາກໃຫຍ່ຍາວຢູ່ ໄດ້ຢູ່ເນາະ ແຕ່ວ່າມັນມີເປັນບ່ອນ ເປັນບ່ອນ ຄືເຫັນນີ້ ນີ້ ເຫັນບໍ່? ບໍ່ມີຮອດເຂົ້ານີ້ນະ ມີແຕ່ບາງບ່ອນ. ເບິ່ງນີ້ ແຮງບໍ່ມີເຂົ້າພໍເລີຍ ເບື້ອງພຸ້ນຄືກັນ. ໂອ້ ຫຼົບຕາຍທຸກຄົນເອີຍ ພາກພຸ້ນຄືກັນນີ້ ພາກນັ້ນຫັ້ນເດ້ ເປັນບ່ອນ ມັນມີເປັນບ່ອນ ເປັນບ່ອນນະ. ໂອ້ ຕາຍແລ້ວແນວນີ້ ວ່າຊິບໍ່ດຳ ຈຳເປັນແລ້ວນີ້. ເບິ່ງນີ້ ໄດ້ສີດຢາກ່ອນ ຂ້າມັນເນາະ ຂ້າຫຍ້າ ແລ້ວກະເບິ່ງ ຊິລອງຢຽບ ດິນນີ້ອ່ອນຢູ່ເດ້ ດິນນີ້ນະ ອ່ອນເນາະ ວ່າເຂົ້າມັນບໍ່ມີຄືກັນ. ຫຼົບຕາຍ ນ້ຳຖ້ວມຕອນນັ້ນເດ້ ທີ່ຂ້ອຍຖ່າຍມື້ນັ້ນ ເຫັນບໍ່ທ່ານຜູ້ຊົມ? ອຸ້ຍ ມັນຖ້ວມເນາະ. ເຮົາຈະສີດນີ້ ຢາເຮົາມັນມີສອງປ໋ອງ ວ່າຊິກົມບໍ່ຫຼືບໍ່ນະ. ນາສາມແຜ່ນເນາະ ສາມແຜ່ນໃຫຍ່ ນີ້ ເຫັນບໍ່ທ່ານຜູ້ຊົມ? ດຽວຊິລອງປະສົມຢາກ່ອນ ແລ້ວກະຊິຖ່າຍໃຫ້ເບິ່ງເນາະ. ຊິສີດໃສ່ກ່ອນ. ອັນນີ້ ຕອນນີ້ຂ້ອຍກຳລັງເລີ່ມຊິສີດຢາເນາະ. ນີ້ຄືຢາຂ້ອຍ ຂ້ອຍໄປຖືເລີຍເນາະ ເພາະວ່າມັນເບິດບ່ອນໃດ ຂ້ອຍຊິເຕີມບ່ອນນັ້ນ ຂ້ອຍຂີ້ຄ້ານກັບຄືນເນາະ. ນີ້ ຄ່ອຍໆແບກທາງຫຼັງນີ້ ນີ້ 10 ປາຍ 18 ລິດບໍ່? ເນາະ 8 ລິດພຸ້ນໃດ ໜັກເຕີບເດ້ນີ້. ນີ້ ຈະເປັນແບບນີ້ເນາະ. ເຫັນບໍ່? ປົກກະຕິມັນເປັນແບບອັນນະ ອັນນີ້ມັນເປັນແບບນີ້. ຄ່ອຍສີດໄປພຸ້ນກ່ອນ. ໂອ້ ເໝັນເວີຍ ເໝັນໄດ້ຢານີ້. ເໝັນຂະໜາດ ຍັງຫາຍລົມພັດອີກ. ໂອ້ ຄິດວ່າມັນບໍ່ເໝັນເວີຍ. ວ້າ ທຸກຄົນ ສີດໄປເລື້ອຍໆເນາະ. ໃນເຕົ້າຫັ້ນ ມີຢູ່ສອງກ່ອງເນາະ ກ່ອງໜຶ່ງຫັ້ນຖືກຢູ່ສີ່ເຕົ້ານີ້ແຫຼະ ຂ້ອຍໄລ່ເບິ່ງ ສີ່ຫຼືຫ້າເຕົ້າປະມານ ເບິດສອງປ່ອງຫັ້ນ ຖືກຢູ່ 10 ເຕົ້າເນາະ 10 ຖ້ຽວສີດ 10 ຖ້ຽວເຕີມນະ. ເສຍດາຍອີ່ຫຼີ ເຂົ້າບັກງາມໆ ຕອນນັ້ນນະ. ມາເບິ່ງອີກທີຕອນນ້ຳຖ້ວມແລ້ວເນາະ ຕາຍເບິດ ຫາເນີ. ໂອ້ຍ ແມ່ນຂະໜາດຢານີ້ທຸກຄົນເອີຍ ບໍ່ໄດ້ອັດໜ້າອັດຕາອີກ ໂອ້ຍ. ນີ້ເນາະ ສີດແລ້ວແຫຼະເບື້ອງນີ້ ເກືອບສະຫຼົບ ແມ່ນແຮງຢາ ໂອ້ ບໍ່ໄຫວ ຢູ່ຫັ້ນບໍ່ສີດ ຢູ່ຫັ້ນກໍບໍ່ສີດ ມັນບໍ່ມີເຂົ້າເນາະທຸກຄົນເອີຍ ກໍມັນຫັ້ນ ຂ້ອຍເລີຍບໍ່ສີດຊະ ວ່າຊິດຳນາອີກເນາະ ດຳເອົາ ບໍ່ໄຫວ ໂອ້ ເຂົ້າບໍ່ເປັນຕາເອົານະ ຈົນບໍ່ມີເຂົ້າ ເພາະຄັນຊິປະສັ້ນເລີຍ ແລ້ວສີດຢາຂ້າຫຍ້າຊື່ໆຫັ້ນ ຂ້ານັ້ນ ມັນຊິໄດ້ຢູ່ເຂົ້າໄຮ່ໜຶ່ງສອບໜຶ່ງ ແຜ່ນໜຶ່ງສອບໜຶ່ງເນາະ ມັນບໍ່ກຸ້ມຕິເນາະທຸກຄົນເອີຍ ວ່າບໍ່? ຫັ້ນແຫຼະ ຂ້ອຍກໍເລີຍວ່າຊິເຊົາ ມັນບໍ່ມີເຂົ້າພຸ້ນຕິ ເບິ່ງ ເບິ່ງເອົານີ້ ນີ້ ມັນບໍ່ມີເຂົ້າພໍດີເດ້ນີ້ ຢູ່ນີ້ເນາະ. ໂອ້ຍ ບໍ່ເປັນຕາ ມີແຕ່ບ່ອນນີ້ແຫຼະມັນມີຫັ້ນ ບ່ອນຂ້ອຍສີດແລ້ວ ແລ້ວນີ້ມັນມີບາງບ່ອນ ຢູ່ຫັ້ນຕັ້ງບໍ່ມີເນາະ ບໍ່ເປັນຕາ ທຸກຄົນ. ຝາກເປັນກຳລັງໃຈໃຫ້ບ່າວຍົງແດ່ເດີທຸກຄົນເອີຍ. ໂອ້ຍ ບໍ່ຄອງ ບໍ່ຄອງ ວ່າຊິເຮັດແລ້ວແຫຼະ ເຮັດໄຮ່ເຮັດນາ ຍັງຊິລົງນາອີກ ໂອ້ ຕາຍແລ້ວທຸກຄົນເອີຍ ແມ່ນແຮງຢານີ້ ໂອ້ຍ ພໍໆ ສ່ຳນີ້.